ປ້າ ສະບາຍດີເດີ. ໂດຍ ສະບາຍດີເດີ. ສະບາຍດີຜູ້ໃຫຍ່. ສະບາຍດີເດີພໍ່ແມ່ພີ່ນ້ອງ FC ແລະກະສະບາຍດີເດີຜູ້ໃຫຍ່ໃຈບຸນທຸກໆທ່ານ ບໍ່ວ່າຊິຢູ່ຝັ່ງລາວຝັ່ງໄທ ຢູ່ພາຍໃນ ຫຼື ຕ່າງປະເທດ ກໍຂໍກາບທັກທາຍສະຫວັດດີສະບາຍດີເດີ. ໂດຍ ຈະຂໍອວຍພອນໃຫ້ FC ທຸກໆທ່ານ ແລະກະຜູ້ໃຫຍ່ໃຈບຸນທຸກໆທ່ານ ຈົ່ງມີຄວາມສຸກຄວາມຈະເລີນ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ຢູ່ເຢັນເປັນສຸກ ສຸກກາຍສຸກໃຈ ຂໍໃຫ້ລ່ຳ ຂໍໃຫ້ລວຍ ຂໍໃຫ້ເຮັງໆ ປັງໆ ຕະຫຼອດປີຕະຫຼອດໄປ ການເງິນການງານຂໍໃຫ້ລາບ ຂໍໃຫ້ລື່ນ ເດີນທາງໄປທາງໃດກໍຂໍໃຫ້ລອດປອດໄພທຸກເສັ້ນທາງທີ່ເດີນໄປເດີ. ເປີດພາບມາ ບໍ່ໄດ້ຖ່າຍຄລິບຕັ້ງແຕ່ຕອນເຊົ້າພີ່ນ້ອງເອີຍ ກຳລັງມາເປີດຕອນເພນ ເພາະຕອນເຊົ້າກະເຮັດແລ້ວພີ່ນ້ອງເອີຍ ມ້າງນີ້ແຫຼະ ມ້າງເຮືອນ ແອ້ມເບື້ອງນີ້ອີກພີ່ນ້ອງເອີຍ ເບື້ອງຫຼັງ ມື້ນີ້ກະເບິດມື້ພີ່ນ້ອງເອີຍ ແຕ່ແອ້ມແລ້ວນີ້ກະຊິໄດ້ເສັດສົມບູນພີ່ນ້ອງເອີຍ. ນີ້ກະລໍຖ້າທາງແຜ່ນຍໍຂຶ້ນມາ ປະທານປອງພີ່ນ້ອງເອີຍ ພຸ້ນ ຫັ້ນບ່າວມິກ. ໂອເຄພີ່ນ້ອງເອີຍ ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງເອີຍ ພົບພໍ້ກັນຄືເກົ່າ ຊ່ອງບ່າວຊາຍ Channel ຄືເກົ່າຄືເດີມພີ່ນ້ອງເອີຍ. ຊິໃຫ້ນ້ອງບຸດສະບາຈັບກ້ອງພີ່ນ້ອງເອີຍ ບ່າວຊາຍຊິຕອກໂຕນີ້ກ່ອນ. ມື້ນີ້ກະພີ່ນ້ອງພີ່ນຸ່ງມາຊ່ວຍ ທາງພີ່ນ້ອງນ້ອງບຸດສະບາ ສະບາຍດີເດີ. ໂດຍ ສະບາຍດີເດີ. ສະບາຍດີຜູ້ໃຫຍ່ໃຈບຸນທຸກໆທ່ານ. ສະບາຍດີເດີພໍ່ແມ່ພີ່ນ້ອງ FC ແລະກະສະບາຍດີເດີຜູ້ໃຫຍ່ໃຈບຸນທຸກໆທ່ານ ບໍ່ວ່າຊິຢູ່ຝັ່ງລາວຝັ່ງໄທ ຢູ່ພາຍໃນ ຫຼື ຕ່າງປະເທດ ກໍຂໍກາບທັກທາຍສະຫວັດດີສະບາຍດີເດີ. ໂດຍ ຈັບກ້ອງເລີຍ ດຽວບ່າວຊາຍ ຈັບເລີຍ ຊິຕັດ ຊິຕອກພຸ້ນ ຈັບໄປທາງພຸ້ນຈຶ່ງເຫັນຕອກ. ໂດຍ ນ້ອງຍື່ນອອກມາ ມາ ບ່າວມິກ ປະທານປອງ. ໂອ້ຍ ໂຕນີ້ອອກບໍ່ຈັກເນາະ. ບໍ່ອອກດອກ ເບິ່ງ ເບິ່ງ ຊິຕອກ. ກູຢ້ານເດ້. ພໍ ພໍ ອອກທາງໃນ ຕອກທາງໃນ ໂອ້ນາ ຕະປູໃນ ຍົກບາດນີ້ ເອົ້າ ພີ່ນ້ອງເອີຍ. ດັນມາ ເບິ່ງກະລາງກັບ ດັນມາເລີຍ ດັນມາເລີຍ. ເອີຍ ຢ່າພີ່ ຢຸດ ຍັງບໍ່ທັນໄດ້ມ້ຽນໄດ້ມັດ ຍັງຫົກຢູ່. ດັນອີກ ດັນ ນີ້ ດັນເລີຍ. ເອີ ໂອເຄ ປະທານເພິ່ນໃສ່ແວ່ນ ສະບາຍດີເດີ. ປະທານເພິ່ນໃສ່ແວ່ນ. ໂອເຄບໍ່ ບ່າວມິກ? ນີ້ ໂອ້ຍ ຕອກຕະປູແຫຼກທັງໝົດເລີຍ. ບັນຍາກາດຢູ່ເທິງ ອອກກ້າງກ່ອນ ໃຫ້ມັນຍຶດກ່ອນ ແລ້ວຈັ່ງໄລ່ຕອກນຳຫຼັງ. ເອົາແລ້ວ ສຳເລັດແລ້ວມື້ນີ້ ສຳເລັດເປັນທີ່ຮຽບຮ້ອຍ ບ້ານຫຼັງໃໝ່. ຖືກເວີຍ ຫຼັງໃໝ່ ມັນບໍ່ມີຕິຢູ່ຫັ້ນ. ບໍ່ ກູລືມເວີຍ. ບໍ່ໄດ້ຂີດເສັ້ນເນາະ. ຄືວ່າງົດແທ້ຫວາພີ່ນ້ອງ. ນ້ອຍໂພດບໍ່ຈັກ ຍາວໂພດ ຍາວໂພດອີກ ຄິດວ່າມັນນ້ອຍໂພດ. ໂອ້ ເບິ່ງເຄື່ອງອ້າຍບ່າວຊາຍເປື້ອນໝົດ. ສູ້ຊີວິດຂະໜາດນີ້ ນີ້ກໍຕຶບກັບຝົນຕົກອີກມື້ນີ້ ຝົນຕົກມື້ນີ້ ສອງຍົກໃຫຍ່ ໂດນໆມັນຕົກຈົນໄຟອີ່ຫຍັງກະດັບໝົດ. ຕອນນີ້ກໍເຊົາແລ້ວ. ເຄື່ອງອ້າຍເພິ່ນກໍແນວໃໝ່ ມັນປຽກໃໝ່ ບໍ່ໄດ້ໄວ້ຢູ່ໃນ ຕອກຕະປູຄືງົດ ປຽກໝົດ. ພວກອ້າຍເພິ່ນລົງມາເອົາໄມ້ເຄື່ອງຂອງອີ່ຫຍັງເປື້ອນ ເດັ່ງຕີ ແບບມືອາຊີບ ເສຍສະຫຼະເນາະ ຍົກມືທີມງານສາຍບຸນລາວໃຕ້ອີ່ຫຼີ. ຖ້າບໍ່ມີພວກອ້າຍກໍຄືຊິບໍ່ມີບຸດສະບາໃນມື້ນີ້. ເດັ່ງແນ່ ເດັ່ງແນ່ ງົດງຽບຢູ່. ໂອ້ ນີ້ກໍມີ ອີກ ຂຶ້ນອີກ ເພິ່ນອີກ ມາຊ່ວຍອີກຄົນ. ພີ່ນ້ອງເພິ່ນຄົນບ້ານດຽວ ແຕ່ວ່າມາສ້າງຄອບຄົວຢູ່ບ້ານຂອງນ້ອງສະບາ ເພິ່ນກໍມາຊ່ວຍອີກແຮງໜຶ່ງວ່າ ຊ່ວຍກັນ. ແຕ່ ເດ້ ຄືດົນແທ້ບອມ. ບັນຍາກາດຢູ່ທາງເນາະ ນ້ອງແອມກໍໃສ່ໄດ້ແລ້ວ ແຕ່ວ່າເພິ່ນຍັງຊິໃສ່ແປ້ນຕົວນີ້ ເພິ່ນຍັງຊິໃສ່ແປ້ນຕົວນີ້ ເພິ່ນວ່າມັນບໍ່ທັບແຜ່ນລຽບ. ພໍແລ້ວ ຕົວນີ້ພໍໄດ້ເບີນີ້ຮະ ທາສີແຮງງາມພີ່ນ້ອງເອີຍ. ໂອ້ຍ ຕົວນີ້ກໍ ແລ້ວບໍ່ເຖິງ ຂ້ອຍຍັງເຖິງ ໃສ່ປະມານຢູ່ສາມແຜ່ນ ສາມແຜ່ນໃສ່ເບິ່ງນີ້ ໃສ່ລະແຜ່ນໜຶ່ງກໍຍັງສອງ ທັງສອງແຜ່ນກໍເບື້ອງນີ້ກໍແມ່ນສຳເລັດ ແລ້ວກໍຍັງຢູ່ເທິງອີກໜ້ອຍໜຶ່ງ ເບິ່ງປະຕູທາງເຂົ້າ ກໍແລ້ວເລີຍ. ມື້ນັ້ນກໍຊິໃຫ້ເຈົ້າອ້າຍພວກເພິ່ນກິນເຂົ້າກິນນ້ຳແລ້ວກໍຈັ່ງເມືອ. ກິນເຂົ້າ ຊິໄປໃສ່ຫຍັງບ່ອນນີ້ວະ? ໂອ້ ຂອບຄຸນເພິ່ນມາຊ່ອຍລ້ຽງພີ່ນ້ອງ ເຈົ້າອ້າຍເພິ່ນ. ເສົານີ້ມັນແຂງ ຜູ້ຢູ່ເບື້ອງຫຼັງ. ບໍ່ ເສົາມັນແຂງຢູ່ແລ້ວ. ກ່ອນທີ່ນ້ອງບຸດສະບາຈະ ມັນດຸ້ງຢູ່ນີ້ ບໍ່ຕ້ອງດອກ ມັນຊິແຕກ. ຜູ້ໃຫຍ່ໃຈບຸນເພິ່ນເອັນດູສົງສານນ້ອງບຸດສະບາ. ບໍ່ມິກ ເພິ່ນຝາກເງິນໃຫ້ເຮັດ ເພິ່ນຕົ້ນທີ່ວ່າເຮືອນຂອງນ້ອງ ເພາະວ່າຮົ່ວໝົດທັງຫຼັງເລີຍ ເພິ່ນກໍເລີຍຝາກເງິນມາເພື່ອໃຫ້ໄປຊື້ສັງກະສີ ປະທານປ້ອງ ປະທານປ້ອງ ແລ້ວກໍຊື້ແຜ່ນລຽບມາແອ້ມ. ທີແລກນ້ອງບຸດສະບາກໍບໍ່ໄດ້ຄິດດອກວ່າຊິໄດ້ 2 ແມັດ 32 ປະທານປ້ອງ. ພຽງແຕ່ວ່າຊິປ່ຽນສັງກະສີນີ້ກໍເອົາແລ້ວ ແຕ່ວ່າຜູ້ໃຫຍ່ເພິ່ນ 2 ແມັດ 32 ໃຫ້ທຶນຫຼາຍ ຫຼາຍ ພີ່ນ້ອງເອີຍ ເພິ່ນໃຫ້ ບໍ່ມິກ ແມັດເດ້ ເພິ່ນລິຕົນສົງສານນ້ອງບຸດສະບາ. ແມັດ ແມັດ ກໍດີໃຈທີ່ເພິ່ນຮັກເພິ່ນແພງ. ໃຫ້ປະທານປ້ອງ. ໂອ້ ເອົາ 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 ມາ ສຸດຍອດ ໂອ້ ເປັນຊ່າງສຸດຍອດ. 2 ແມັດ 32. ໃສ່ເດ້ ໂຊນີ້ເດ້. ຊອກຊື້ ເລັງຊື້ໄປເລີຍ. ຕົວນີ້ນີ້ບໍ່ແມ່ນລົດນ້ອງບຸດສະບາ ເປັນລົດຂອງພີ່ນ້ອງຂອງເພິ່ນ ເຮືອນນີ້ມາຂໍຈອດ ເພິ່ນມາເຮັດວຽກຢູ່ທາງພີ້ ເພິ່ນກໍເລີຍມາຂໍຈອດ ຊິຈອດໝ່ອງແຄມທາງກໍບໍ່ໄດ້ ແຄມທາງມັນ ອັນນີ້ແຄບ ເພິ່ນກໍເລີຍມາຈອດຢູ່ໃນກາງບ້ານ. ເອົາ ດຶງຂຶ້ນໜ້ອຍໜຶ່ງ ເອີ ໄດ້ແລ້ວ ຊ່ຳນີ້ ເຈາະຮູໃສ່ກ່ອນນະ ຊິເບິ່ງ. ຂຶ້ນໜຶ່ງ ຂຶ້ນໜຶ່ງ ມາເລີຍ. ໄປເບິ່ງບ່າວປອງເພິ່ນຕັດແຜ່ນລຽບ. ເບິ່ງເພິ່ນຕັດ. ໃຊ້ມືຕັດເອົາ. ເຮີ້ຍ ລາກໄມ້ນີ້ກ່ອນ. ມື້ນີ້ຍ່າງເພີນເລີຍ ມື້ກ່ອນ. ໂດຍ ຍ່າງທົ່ວໝົດເລີຍ. ຜ່ານຢູ່ບໍ່? ຜ່ານ. ບໍ່ໄດ້ເດ້ ຢຽບບໍ່ໄດ້ເດ້ ບ່າວມິກ. ໄດ້ບໍ່? ຢຽບເສັ້ນບຽບ ບໍ່ໄດ້ເດ້. ໄດ້ ບໍ່ໄດ້ເດ້. ອັນນີ້ໄດ້ ຮັບບໍ່ທັນນະ. ໂອເຄ ມັນຄືວ່າເປັນປອງ. ໄດ້ ເບົາລິນ. ໂອ້ ຄືອ່ອນເດ້ ເບົາລິນຢຽບ. ມາ ມາ ຍ່ອງ ໄດ້ບໍ່? ເອົາອີກເບິ່ງ ບ່າວປອງ ປະທານປອງ. ອີກໜ້ອຍໜຶ່ງນີ້ ເບິ່ງມັນອ່ອນດີ. ອີກນີ້ ເອົາມານີ້. ນີ້ ເອົາຕົວນີ້ເລີຍ ເອົາຕົວນີ້ເຂົ້າເລີຍ. ໄດ້ບໍ່? ແຜ່ນທີສອງຕໍ່ ພີ່ນ້ອງເອີຍ. ໂອເຄ ບັດນີ້ ແຜ່ນທີສອງຕໍ່ ແລະ ແຜ່ນທີສອງ ແຜ່ນທີສາມກໍແມ່ນແລ້ວ ສຳເລັດເບື້ອງນີ້. ປະບໍ່ໃຫ້ມັນອອກໄປເດ້. ຕອກຕິ ໃຫ້ມັນຖອນ ໃຫ້ມັນຖອນອອກເດີ. ພໍແລ້ວ ພໍແລ້ວ. ອ້າຍເພິ່ນຊິເອົາຂຶ້ນ ທາງໃດຕັດ? ຄືບໍ່ເອົາສ່ວນເບື້ອງທີ່ວ່າບໍ່ໄດ້ຕັດມາໃສ່ຕົວນີ້ ມາຈຸກເອົາເບື້ອງບໍ່ໄດ້ຕັດນີ້ ມັນຊິແຈບດີ. ຕັ້ງກ່ອນ ຕັ້ງກ່ອນ. ໂອ້ ໂອ້ຍ ສ່ຽວ ສ່ຽວແທ້ເນາະ. ໄວ້ໃຈບ່າວມິກກ່ອນນະ ບ່າວມິກບໍ່ເຮັດໃຫ້ຜິດຫວັງ. ຈັບມັນເດີ ຊຸກຍູ້ ຊຸກຍູ້ ຊຸກຍູ້. ໄປ ໄປ ຢູ່ລຸ່ມສອງ ອາດຈະແມ່ນເອົາມີດກັບເບົາປອງ ເບົາລິນ ເບົາລິນ ເອີ ພໍ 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 ເອົາຊ້າຍກັບເບົາລິນເພິ່ນຢູ່ເທິງ. ຈຳບໍ່ ຈຳບໍ່ ໃສ່ຕອກ ໂອ້ຍ ແຜ່ນ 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 ຕູດໄປອີກ ຕູດໄປພຸ້ນ. ຕູດບໍ່ໄດ້ເດ້ນີ້. ກາຍ ຢູ່ເຂົ້າບາດນີ້ອີກ ໂອ້ຍ. ຢູ່ເທິງມັນຈູດເລີຍ ໄດ້ແລ້ວ. ໄມ້ມອບ ຖ້າມີໄມ້ມອບກໍຕຽມໄມ້ມອບເລີຍ ບ່າວມິກຈຶ່ງບໍ່ໄດ້ຍ້າຍ ເພາະວ່າມັນຕໍ່ມັນບ່ອນດຽວໄດ້ມອບ ຫາເບິ່ງເລີຍ ເຮົາຈຶ່ງບໍ່ໄດ້ກັບມາອີກ. ເຮັດແບບໃຫ້ມັນງາມໆນະພີ່ນ້ອງເອີຍ. ໄດ້ບໍ່ຕົວນີ້? ຢ້ານບໍ່ໄດ້. ໂອເຄ ຢູ່ນີ້ບໍ່ໄດ້ບໍ່? ນີ້ຕົວນີ້ ຊິໄດ້ບໍ່? ມີຫຼາຍຢູ່ໃດ໋. ນີ້ ມີຫຼາຍຢູ່. ເອົາແມັດມາຕິ ຊິແທກໃຫ້. ເອົາລື່ນໄດ້ເນາະ ລື່ນໄດ້ນະ ເຊົາເທິງກັນ ດີບໍ່? ໄດ້ ແມັດ 30. ໄມ້ຢູ່ກອງກະລາງເດ້ ບ່າວມິກ ຄືເຫັນຢູ່ຫັ້ນ. ນີ້ແຫຼະ ໄດ້ຢູ່. ໄດ້ບໍ່ ບ່າວສາຍເພິ່ນຊ່ຳນີ້ນີ້ ຄືຊື່ຢູ່ໄດ໋ນີ້. ມາເບິ່ງຂອດ ບ່າວວິນຕອບ. ແຜ່ນທີສອງ ເຫຼືອແຜ່ນສຸດທ້າຍ ຝັ່ງຫຼັງ. ຈັກໜ້ອຍກໍສຳເລັດ ຍັງແຕ່ທາງໜ້າໜ້ອຍໜຶ່ງ. ຍັງແຕ່ບ່ອນປະຕູ ພີ່ນ້ອງເອີຍ ຍັງ. ມື້ນີ້ຄືຊິບໍ່ມືດດອກເນາະ. ອັນນີ້ນີ້ກໍມືດແລ້ວ. ໂດຍ. ປະມານ 4-5 ໂມງກໍໄປພັກແລ້ວ. ໂດຍ. ເມື່ອວານນີ້ຈົນ 6-7 ໂມງ. 7 ໂມງເມື່ອວານນີ້ ຈົນຊິເຂົ້າ 8 ໂມງ ທາງອ້າຍເພິ່ນຈຶ່ງໄດ້ເມືອເຮືອນ. ໄປເລີຍ ໄປເລີຍ ໄປເລີຍ. ພີ້ມັນຢູ່ ພີ້ ມັນຢູ່ທາງໃດນີ້? ອັນນີ້ບໍ່? ນີ້. ຮະ? ບໍ່ໃຫ້ມືດເດີມື້ນີ້. ອັນນີ້ເນາະ. ຮະ? ບໍ່ໄດ້ເອົາຜຽກ ເອົາຜຽກມາຢັ່ງນີ້ຊື່ໆ. ຢູ່ແຖວລຸ່ມ. ຕອກຕາມທີ່ຂ້ອຍຂີດນີ້ເລັງ. ບໍ່ ເຈົ້າກໍຕອກລຸ່ມ ຊິຕອກເອງກາງ. ຄືແບບງົດງຽມຂະໜາດ ພີ່ນ້ອງເອີຍ. ບໍ່ເປັນຫຍັງ ຕອກເລີຍ. ຕະປູຢາກຍາວແດ່ໜ້ອຍໜຶ່ງ. ໂອ້ຍ ຄຳສັ່ງ. ຮະ? ເອີ ຕົວນີ້ມັນບໍ່ຖືກ ຕົວນີ້. ບ່າວລິນເຮົາ. ຫຶ? ໄມ້ແໜບ. ຄືດຳແທ້ ໄມ້ແໜບນີ້. ເອີ ຄົນລ້າງ. ຄືວ່າເປັນປ່ອງຫວາ? ໄດ້ຢູ່. ໄດ້ບໍ່? ໄດ້ ໃສ່ເລີຍ. ແດ່ ແມ່ໝອມກໍຢາກໃຫ້ງາມແລ້ວ ເວົ້າເກີນເຮັດ. ຕະປູຫາແດ່. ບໍ່ແມ່ນໝົດແລ້ວບໍ່ຈັກ? ປະປອງຊິຕັດແຜ່ນດຽວ ແຜ່ນທີສາມ ແຜ່ນສຸດທ້າຍທີ່ຈະໃສ່ເບື້ອງຫຼັງ. ໃຜຊິໃຫຍ່ໃໝ່ເອີຍ ບາດນີ້. ຄິດໄລ່ບ່ອນປະຕູຫັ້ນຕິບາດນີ້. ທາງນີ້ຍັງບໍ່ໄປແອວທາງນີ້. ເຫຼືອແຜ່ນສຸດທ້າຍ ພີ່ນ້ອງເອີຍ. ມື້ນີ້ກະຈາກຂ້າງຫຼັງຊິເປັນເສັດສົມບູນແລ້ວບາດນີ້. ມາ ປະທານປອງ ສຳເລັດເສັດສິ້ນ ສຳເລັດເສັດສິ້ນ ຂ້າງຫຼັງ. ໄປພຸ້ນກ່ອນ ປະທານ. ໄປໃສ? ເມືອບໍ່? ຍັງ ບໍ່ແລ້ວ. ເອົາ ດັນມາອີກ ດັນມາອີກ ດັນມາ ດັນມາເລີຍ ດັນມາ. ໂອເຄ ໂອ້ ມັນກະ ໄດ້ບໍ່ ໄດ້ບໍ່? ມັນກະງາມໂພດແລ້ວບັດນີ້ນີ້ ພີ່ນ້ອງເອີຍ ງາມໂພດແລ້ວ ພີ່ນ້ອງເອີຍ. ໂອ້ຍ ບໍ່ທັນຈົກເອົາຕະປູຊ້ຳ ພີ່ນ້ອງເອີຍ. ອກຕະປູກ່ອນ. ສ່ຳເກົ່າເລີຍ ບ່າວມິກ ແມັດ 30 ແມັດ 30 ເລີຍ. ເຊິ່ງເລີຍ ສຸດເລີຍ ມັນແຕກທີ່ຕ່ຳລົງ. ເອົາຕິ ປະທານຢູ່ກາງບໍ່ຕອກເດີປະທານ ດຽວບ່າວຊາຍຊິຕອກເອງ. ເອົາກ່ອນທີດຽວ. ຕອກເທິງກ່ອນ. ໝາກ 10 ໂລດນາ ຄວາມງາມ ງາມບໍ່? ງາມ. ທາສີອີກ ໂອ້ ບໍ່ທາກໍງາມແລ້ວນະສ່ຳນີ້. ໂດຍ ບໍ່ທາກໍງາມແລ້ວສ່ຳນີ້ ໂອເຄທີ່ສຸດ. ເສັດຮຽບຮ້ອຍພີ່ນ້ອງເອີຍ. ບັດນີ້ກະຊິໄດ້ຈົບຄລິບໄປກ່ອນພີ່ນ້ອງ ພົບພໍ້ກັນໃນຄລິບໜ້າ ຫຼືວ່າມື້ອື່ນ ແຕ່ວ່າຍັງຝັ່ງພຸ້ນ ຝັ່ງຂ້າງໜ້າ ຍັງໜ້ອຍໜຶ່ງ ກະຖ້າຊິອັບເດດອີກຈັ່ງຊີ້ພີ່ນ້ອງເອີຍ ຖ້າມັນທັນ. ທາງບ່າວຊາຍກະຊິໄດ້ຈົບຄລິບໄປກ່ອນ. ໃຫ້ນ້ອງຂອບມຸກຂອບໃຈ ຈັບກ້ອງເອງເລີຍ ບ່າວຊາຍຊິຕອກ. ຕອກເລີຍ ມາພີ່ນ້ອງ. ໂອເຄ ຫັນໜ້າຫັນຕາມາທາງນີ້ເດີພໍ່ແມ່ພີ່ນ້ອງ. ຄລິບນີ້ກະຊິໄດ້ຈົບລົງພຽງເທົ່ານີ້ເດີ ແລະ ນ້ອງບຸດສະບາກະຊິຂໍຂອບມຸກຂອບໃຈທາງຜູ້ໃຫຍ່ໃຈບຸນເພິ່ນ ແລະກະຂອບມຸກຂອບໃຈທາງ FC ເພິ່ນທີ່ຄອຍຕິດຕາມ ແລະ ຮັບຊົມນ້ອງບຸດສະບາ. ກໍບໍ່ຮູ້ຕິ ຮັກແພງນ້ອງບຸດສະບາ ນ້ອງບຸດສະບາກໍບໍ່ເປັນເວົ້າ. ຂອບໃຈທີ່ເບິ່ງຄລິບນີ້ແຕ່ຕົ້ນຈົນຈົບ ແລະກະຊິຂໍອວຍພອນໃຫ້ FC ທຸກໆທ່ານ ແລະກະຜູ້ໃຫຍ່ໃຈບຸນທຸກໆທ່ານ ຈົ່ງມີຄວາມສຸກຄວາມຈະເລີນ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ຢູ່ເຢັນເປັນສຸກ ສຸກກາຍສຸກໃຈ ຂໍໃຫ້ລ່ຳຂໍໃຫ້ລວຍ ຂໍໃຫ້ເຮັງໆປັງໆ ຕະຫຼອດປີຕະຫຼອດໄປ ການເງິນການງານຂໍໃຫ້ລາບຂໍໃຫ້ລື່ນ ເດີນທາງໄປທາງໃດກໍຂໍໃຫ້ລອດປອດໄພທຸກເສັ້ນທາງທີ່ເດີນໄປເດີ. ຄລິບນີ້ບໍ່ມີຫຍັງຫຼາຍ ເອົາມາອັບເດດເຮືອນຄືເກົ່າ. ຄລິບນີ້ນ້ອງບຸດກ່າວຄຳວ່າສະບາຍດີເດີ ບາຍບາຍ ເອົາໄວ້ພົບພໍ້ກັນໃໝ່ຄລິບໜ້າ.